ມື້ນີ້ເຮົາມາຕໍ່ ສືບຕໍ່ແກ້ບົດເສັງຈົບຊັ້ນວິທະຍາສາດທຳມະຊາດເນາະ, ຈົບຊັ້ນ ມ.4 ກຸ່ມວິຊາວິທະຍາສາດທຳມະຊາດ ສົກຮຽນ 2019-2020. ສຳລັບໃນວິດີໂອນີ້ແມ່ນຈະແກ້ສະເພາະໃນສ່ວນຂອງຟີຊິກເນາະ, ເຊິ່ງມີປະມານ 15 ຂໍ້ເນາະ, ເຊິ່ງມັນກະໃກ້ຄຽງກັບແຕ່ລະປີນະ, ແຕ່ລະປີກະມີປະມານ 14-15 ຂໍ້ໂດຍສະເລ່ຍນະ. ໂອເຄ ເຮົາມາເລີ່ມຂໍ້ທີ 1 ກັນເລີຍ. ຂໍ້ທີ 1 ເປັນບົດຮຽນກ່ຽວກັບໄຟຟ້າກະແສກົງເນາະ. ຂໍ້ທີ 1 ລະແມ່ນ ເຂົາເຈົ້າວ່າເຄື່ອງຕ້ານໄຟຟ້າມີຄວາມຕ້ານ 15 ໂອມ ຕໍ່ໃສ່ຜົນລົບລະດັບໄຟຟ້າ 12 ໂວນ ຈະມີກະແສໄຟຟ້າແລ່ນຜ່ານເທົ່າໃດ? ໂອເຄ ເຮົາກຳນົດຂໍ້ມູນໃສ່ກ່ອນ. ຂໍ້ມູນກໍຄືເພິ່ນໃຫ້ນະ ເພິ່ນໃຫ້ຄວາມຕ້ານ R ໄດ້ R ເທົ່າກັບ 15 ໂອມເນາະ, R ເທົ່າກັບ 15 ໂອມ ຕໍ່ໃສ່ກັບຜົນລົບໄຟຟ້າ 12 ໂວນ ໄດ້ ຕໍ່ໃສ່ກັບຜົນລົບໄຟຟ້າ U ແມ່ນ 12 U ແມ່ນ 12 ໂວນ. ຖາມຫາວ່າກະແສໄຟຟ້າທີ່ແລ່ນຜ່ານເຄື່ອງຕ້ານແມ່ນເທົ່າໃດ? ຈາກສູດການພົວພັນກໍຄື ອາຈານຈະຂຽນຈັ່ງຊີ້ເນາະ, ຈາກສູດ I ເທົ່າກັບ U ສ່ວນ R ນະ, ແທນຄ່າເຮົາຈະໄດ້ I ເທົ່າກັບ 12 ສ່ວນ 15 12 ສ່ວນ 15 ກະ 0.8 ເນາະ, 0.8 ແອມແປ. ສະແດງວ່າ I ຂອງເຮົາເທົ່າກັບ 0.8 ແອມແປ. ໂອເຄ ຄຳຕອບແມ່ນຂໍ້ D ນະ. ຕໍ່ຂໍ້ທີ 2 ຂໍ້ທີ 2 ດອກໄຟມີຄວາມຕ້ານ 12 ໂອມ ຕໍ່ໃສ່ບໍ່ໄຟຟ້າ 6 ໂວນ ໃນແຕ່ລະວິຈະແຜ່ຄວາມຮ້ອນອອກເທົ່າໃດນະ? ໂອເຄ ໂຈດເພິ່ນໃຫ້ເຮົາຮູ້ກໍຄື ເພິ່ນໃຫ້ຄວາມຕ້ານຂອງດອກໄຟຫັ້ນເທົ່າກັບ 12 ໂອມເນາະ, ເອົາໄປຕໍ່ໃສ່ກັບດອກໄຟດັ່ງກ່າວທີ່ມີຄວາມຕ້ານ 12 ໂອມນີ້ ໄປຕໍ່ໃສ່ກັບບໍ່ໄຟ U U ແມ່ນ 6 U ແມ່ນ 6 ໂວນເນາະ. ໃນແຕ່ລະວິຈະແຜ່ຄວາມຮ້ອນອອກເທົ່າໃດ? ຖາມຫາພະລັງງານຄວາມຮ້ອນຈະເທົ່າກັບເທົ່າໃດເນາະ ພາຍໃນໄລຍະເວລາ 1 ວິ ກໍຄືພະລັງງານຄວາມຮ້ອນທີ່ແຜ່ອອກໃນແຕ່ລະວິ. ນັ້ນໝາຍຄວາມຫຍັງ? ນັ້ນໝາຍຄວາມວ່າ ໄລຍະເວລາທີ່ເຮົາຈະນຳໃຊ້ແມ່ນ 1 ວິເນາະ. ຈາກສູດຫຍັງ? ຈາກສູດ ອາຈານຈະຂຽນຈາກເອົາເດີ ຈາກພະລັງງານເທົ່າກັບຫຍັງ? ພະລັງງານເທົ່າກັບ P ຄູນ T ເນາະ. ໃນນັ້ນ P ຂອງເຮົາເທົ່າກັບ U ກຳລັງສອງ U ກຳລັງສອງສ່ວນ R ໄດ້. ເມື່ອແທນ P ດ້ວຍ U ກຳລັງສອງສ່ວນ R ເຮົາກໍຊິໄດ້ W ເທົ່າກັບ U ກຳລັງສອງສ່ວນ R ແລ້ວມາຄູນ T ນະ. ເຮົາຈະໄດ້ແທນຄ່າໃສ່ U ແມ່ນ 6 R ແມ່ນ 12 6 ກຳລັງສອງເດີ 6 ກຳລັງສອງ R ແມ່ນ 12 ແລ້ວມາຄູນດ້ວຍ 1 6 6 36 ໄດ້ 6 6 36 ຫານ 12 ອອກຢູ່ 3 ເນາະ ອອກຢູ່ 3 3 ຈູນ. ໄດ້ ສະແດງວ່າພະລັງງານທີ່ແຜ່ອອກໃນດອກໄຟຫັ້ນແມ່ນເທົ່າກັບ 3 ຈູນ ໃນແຕ່ລະວິເນາະ ເທົ່າກັບ 3 ຈູນ. ຄຳຕອບຄືຂໍ້ C ເນາະ ຄຳຕອບເປັນຂໍ້ C. ໄປຕໍ່ຂໍ້ທີ 3 ຂໍ້ທີ 3 ແມ່ນເປັນບົດຮຽນກ່ຽວກັບຄວາມຕ້ານຂອງສາຍສັກນຳ ຄວາມຕ້ານຂອງສາຍສັກນຳ. ເພິ່ນວ່າ ສາຍນຳໄຟຟ້າເຮັດດ້ວຍທອງແດງທີ່ມີຄວາມຕ້ານຈຳເພາະແມ່ນ 2 ຄູນ 10 ກຳລັງລົບ 8 ໂອມແມັດ ຍາວ 100 ແມັດ. ໂອເຄ ຄືໃນນີ້ນີ້ ໂຈດເພິ່ນໃຫ້ເຮົາຮູ້ກໍຄືຄວາມຕ້ານຈຳເພາະຂອງສາຍນຳໂຕນີ້ນະ ແມ່ນ 2 ຄູນ 10 ກຳລັງລົບ 8 ໂອມແມັດ ໂອມແມັດນະ ຄວາມຕ້ານຈຳເພາະແມ່ນໂຣເນາະ. ສາຍນຳດັ່ງກ່າວມີຄວາມຍາວແມ່ນ 100 ແມັດ ມີເນື້ອທີ່ໜ້າຕັດ A ເທົ່າກັບ 4 ມິນລີແມັດສອງນະ. ເນື້ອທີ່ນີ້ໃຫ້ປ່ຽນເປັນແມັດສອງເລີຍເນາະ ເພາະວ່າເວລາເຮົາໄປໃຊ້ ເຮົາໃຊ້ແມັດສອງ ເທົ່າກັບ 4 ຄູນ 10 ກຳລັງລົບ 6 ເນາະ ແມັດສອງ. ຖາມຫາ ຖາມຫາຄວາມຕ້ານວ່າມັນເທົ່າກັບເທົ່າໃດ? ຈາກສູດຫຍັງລະ? ຈາກສູດຫຍັງລະ? ຈາກສູດ R ເທົ່າກັບ Rho ຄູນໃຫ້ L ສ່ວນໃຫ້ A ໄດ້. ເຮົາພຽງແຕ່ແທນຄ່າເຂົ້າໄປຊື່ Rho ແມ່ນ 2 ຄູນ 10 ກຳລັງລົບ 8 ນະ ຄູນໃຫ້ L ແມ່ນ 100 ໄດ້ ມາສ່ວນໃຫ້ A ແມ່ນ 4 ຄູນ 10 ກຳລັງລົບ 6 ເຮົາຈະໄດ້ R ເທົ່າກັບ 4 4 ຕັດກັບ 2 ຂ້າງລຸ່ມເຫຼືອ 200 ຫານ 2 ເຫຼືອ 50 50 50 10 ກຳລັງລົບ 6 ຍ້າຍຂຶ້ນໄປເປັນ 10 ກຳລັງບວກ 6 10 ກຳລັງບວກ 6 ຄື 10 ກຳລັງລົບ 8 ເຫຼືອ 10 ກຳລັງລົບ 2 ສະແດງວ່າເຮົາຈະໄດ້ R ຂອງເຮົາຫັ້ນເທົ່າກັບ 0.5 ໂອມນະ. R ຂອງເຮົາເທົ່າກັບ 0.5 ໂອມ ມີບໍ່? ມີ. ຄຳຕອບຄືຂໍ້ A. ໂອເຄ ໄປຕໍ່ຂໍ້ທີ 4 ຂໍ້ທີ 4 ເຕົາໄຟໜ່ວຍໜຶ່ງ ມີເລກຊີ້ບອກ 220 ໂວນ ແລະກະ 1000 ວັດເນາະ ມີຄວາມຕ້ານເທົ່າໃດ? ໂອເຄ ຄືໃນນີ້ນີ້ ໂຈດໃຫ້ເຮົາຮູ້ຫຍັງ? ຂໍ້ມູນທີ່ໂຈດໃຫ້ແມ່ນຫຍັງ? ໃຫ້ຫຍັງ? ໃຫ້ U ເທົ່າກັບ 220 ໂວນ ແລະກະໃຫ້ກຳລັງຂອງເຕົາໄຟແມ່ນ 1000 ວັດເນາະ ແລະຖາມຫາຄວາມຕ້ານຂອງເຕົາໄຟວ່າເທົ່າກັບເທົ່າໃດນະ. ຈາກສູດ P ເທົ່າກັບ U ກຳລັງ 2 ສ່ວນ R ຈື່ຕົວະສູດນີ້ ຮູ້ສູດນີ້ຕົວະ P ເທົ່າກັບ U ກຳລັງ 2 ສ່ວນ R ຖອນເອົາ R R ຈະເທົ່າກັບ U ກຳລັງ 2 ສ່ວນ P ແທນຄ່າ U ກໍຄື 220 ກຳລັງ 2 ສ່ວນໃຫ້ P ແມ່ນ 1000 ເນາະ 220 ກຳລັງ 2 ຕົວເລກນີ້ຈະເປັນຕົວເລກທີ່ເຮົາມັກພົບຕະຫຼອດ ກໍຄືຕົວເລກ 220 ນີ້ນະເນາະ 220 ກຳລັງ 2 ຖ້າຫາກວ່າເຮົາຈື່ ເຮົາກໍຊິໄວໃນການໄລ່ເລກ ໂດຍສະເພາະແມ່ນເສັງຈົບຊັ້ນນີ້ນະ ມັນຕ້ອງໄວເນາະ ມັນຊິໄປນັ່ງຄູນເລກຢູ່ຕາຍເດ້ເນາະ. 220 ຂຶ້ນກຳລັງ 2 ຈະອອກຢູ່ ເນຍ ອາຈານແກ້ຫຼາຍໂພດ ແກ້ດົນໂພດ ຂໍໂທດ ແກ້ຕະຫຼອດ ຈະອອກຢູ່ 48400 48400 ແລ້ວມາຫານ 1000 ຈະອອກຢູ່ 48.4 ຫົວໜ່ວຍເປັນໂອມ. ນີ້ຄືຄວາມຕ້ານ ຄວາມຕ້ານອອກຢູ່ 48.4 ໂອມນະ. ຄຳຕອບຄືຂໍ້ C ໄດ້. ໂອເຄ ບັດນີ້ເຮົາເບິ່ງຂໍ້ທີ 5 ຂໍ້ທີ 5 ໃຫ້ວົງຈອນໄຟຟ້າດັ່ງຮູບ ຄວາມເຂັ້ມກະແສໄຟຟ້າທີ່ແລ່ນຜ່ານເຄື່ອງຕ້ານ 4 ໂອມ ມີຄ່າເທົ່າກັບເທົ່າໃດ? ກ່ອນທີ່ຈະໄປແກ້ບົດເລກຫັ້ນ ອາຈານຈະກຳນົດຂໍ້ມູນເສຍກ່ອນເນາະ. ອາຈານຈະກຳນົດໃຫ້ຕົວນີ້ເປັນ R1 ຊະ ເທົ່າກັບ 100 ໂອມເນາະ, ຕົວນີ້ເປັນ R2 ເທົ່າກັບ 15 ໂອມ ແລະ ອັນນີ້ຄື R3 ເທົ່າກັບ 4 ໂອມ. ສ່ວນຕົວນີ້ແມ່ນເຮົາຈະຖືວ່າມັນເປັນ U ລວມເນາະ, U ລວມເທົ່າກັບ 12 ໂວນ. ໂອເຄ ເມື່ອເຮົາຕໍ່ເຄື່ອງຕ້ານທັງສາມໂຕໃສ່ກັນໃນລັກສະນະນີ້ ແລ້ວມາຕໍ່ໃສ່ກັບຜົນລົບໄຟຟ້າ 12 ໂວນ ແນ່ນອນມັນຈະເກີດມີກະແສໄຫຼໃນວົງຈອນເນາະ, ໄຫຼໃນວົງຈອນ. ແລະ ຖ້າເຮົາສັງເກດເບິ່ງວົງຈອນດີໆ ເຮົາຈະເຫັນວ່າເຄື່ອງຕ້ານທັງສາມໂຕນີ້ຕໍ່ແບບນີ້ກັນ ຄືສອງໂຕນີ້ຕໍ່ລຽນກັນໄດ້ 10 ໂອມກັບ 15 ໂອມນີ້ ຂໍໂທດ 10 ໂອມກັບ 15 ໂອມນີ້ນະ ຕໍ່ຂະໜານກັນເນາະ, ແລ້ວພວກມັນມາຕໍ່ລຽນໃສ່ກັບໂຕ 4 ໂອມໄດ້. ໂອເຄ ໃຫ້ເຮົາເຂົ້າໃຈຈັ່ງຊັ້ນ ຄືສອງໂຕນີ້ຕໍ່ຂະໜານກັນ ສອງໂຕນີ້ ໂອ້ ສອງໂຕນີ້ຕໍ່ຂະໜານກັນ ແລ້ວມາຕໍ່ລຽນກັບ 4 ໂອມ ໃຫ້ເຂົ້າໃຈຈັ່ງຊັ້ນ. ເມື່ອມາຕໍ່ພວກມັນໃສ່ກັບຜົນໄຟຟ້າ 12 ໂວນ ແນ່ນອນສິ່ງທີ່ເກີດຂຶ້ນກໍຄືຈະເກີດມີກະແສໄຟຟ້າໄຫຼໃນວົງຈອນ, ຈະເກີດມີກະແສໄຟຟ້າໄຫຼໃນວົງຈອນ ໂດຍໄຫຼອອກມາຈາກບໍ່ໄຟຟ້າ. ກະແສໄຟຟ້າທີ່ໄຫຼອອກຈາກບໍ່ໄຟຟ້ານີ້ ອາຈານຈະໃສ່ເປັນ I ລວມ ໄດ້ I ລວມເນາະ. ກະແສໄຟຟ້າທີ່ອອກຈາກບໍ່ໄຟຟ້າຈະໄຫຼຂຶ້ນໄປຕາມວົງຈອນ ກໍຄືຕາມສາຍລັກສະນະນີ້ ແລະ ມັນກໍຈະມາຜ່ານ R3 R3 ກໍຄືເຄື່ອງຕ້ານທີ່ມີຄ່າຄວາມຕ້ານເທົ່າກັບ 4 ໂອມຫັ້ນເນາະ. ເມື່ອມັນມາຜ່ານ 4 ໂອມ ແລ້ວເຮັດຈັ່ງໃດຕໍ່? ມັນຈະແຍກຂຶ້ນມານີ້ສ່ວນໜຶ່ງ, ກະແສໄຟຟ້າຈະແຍກຂຶ້ນມານີ້ສ່ວນໜຶ່ງ ໄດ້ ແຍກມາຜ່ານ R1 ກໍຄືແຍກມາຜ່ານ R 10 ໂອມຫັ້ນເນາະ ແລະ ສ່ວນໜຶ່ງຈະແຍກລົງມາລຸ່ມ ມາຜ່ານ R 15 ໂອມ ໄດ້. ຫຼັງຈາກມັນຜ່ານ R 15 ໂອມໄປແລ້ວ ພວກມັນກໍຊິ ກັບມາລວມໂຕກັນໃໝ່ອີກວັນໜຶ່ງ ກັບມາລວມໂຕກັນໃໝ່ອີກວັນໜຶ່ງ ແລ້ວກໍອອກມາຕາມສາຍນີ້ ລວມເຂົ້າກັນເປັນ I ລວມອີກວັນໜຶ່ງ ແລ້ວກໍເຂົ້າມາບໍ່. ອັນນີ້ຄືລັກສະນະການໄຫຼຂອງກະແສໄຟຟ້າເນາະ. ຖ້າຫາກວ່າພວກເຮົາສັງເກດເບິ່ງ ອາຈານອະທິບາຍ ພວກເຮົາຈະເຫັນວ່າ ກະແສໄຟຟ້າທີ່ແລ່ນຜ່ານ ກະແສໄຟຟ້າທີ່ແລ່ນຜ່ານອັນນ່າ ເຄື່ອງຕ້ານ 4 ໂອມນີ້ນະ ແມ່ນເທົ່າກັບກະແສໄຟຟ້າລວມເລີຍ ເທົ່າກັບກະແສໄຟຟ້າລວມເລີຍ. ເຫັນບໍ່? ກະແສໄຟຟ້າທີ່ອອກມາຈາກບໍ່ໄຟຟ້ານີ້ນະ ມັນຈະໄຫຼຂຶ້ນມາຕາມນີ້ ແລ້ວມັນກໍຜ່ານເຄື່ອງຕ້ານ 4 ໂອມຫັ້ນ ກໍຄືຜ່ານ R3 ເນາະ. ສະນັ້ນແລ້ວເຂົາເຈົ້າບອກວ່າ ຈົ່ງຊອກຫາຄວາມເຂັ້ມທີ່ແລ່ນຜ່ານເຄື່ອງຕ້ານ 4 ໂອມ. ຄວາມເຂັ້ມທີ່ແລ່ນຜ່ານເຄື່ອງຕ້ານ 4 ໂອມ ກໍຄືອັນນ່າ I3 ນັ້ນເອງເນາະ I3 ເພາະມັນເປັນກະແສໄຟຟ້າທີ່ແລ່ນຜ່ານ R3 ເດ້ ເປັນ I3 ເຊິ່ງ I3 ເທົ່າກັບ I ລວມຕົວະ. ຄືອາຈານເວົ້າ I3 ເທົ່າກັບ I ລວມ ເພາະວ່າກະແສໄຟຟ້າລວມຕົວນີ້ນະ ຈະໄຫຼອອກຈາກບໍ່ແລ້ວມາຜ່ານ R3 ເນາະ. ສະນັ້ນອາຈານຈະຂຽນຈັ່ງຊີ້ເນາະ ຈາກວົງຈອນ ຈະເຫັນວ່າຫຍັງ? ຈະເຫັນວ່າ I3 ນະ ແມ່ນອັນດຽວກັບ I ລວມໄດ໋ເນາະ. ສະນັ້ນແລ້ວ ໃນການຊອກຫາ I3 ເຮົາສາມາດຊອກຫາຄ່າມັນຈາກການໄປຊອກເອົາ I ລວມຫັ້ນເນາະ. ເຊິ່ງ I ລວມກໍຈະເທົ່າກັບ U ລວມສ່ວນໃຫ້ R ລວມນະ. ຄືຕົວນີ້ອາຈານຈະຂຽນເປັນສົມຜົນທີໜຶ່ງໄວ້ກ່ອນ ເພາະວ່າເຮົາຕ້ອງໄດ້ໄປຊອກຫາ R ລວມກ່ອນເນາະ. ໃນນັ້ນຈາກການສັງເກດເບິ່ງວົງຈອນ ເຮົາຈະເຫັນວ່າເຄື່ອງຕ້ານສາມໂຕນີ້ນະ ສອງໂຕນີ້ຕໍ່ຂະໜານກັນ ແລ້ວມາຕໍ່ລຽນໃສ່ກັບໂຕ 4 ໂອມ. ສະນັ້ນແລ້ວເນາະ ສະນັ້ນແລ້ວ R ລວມຂອງເຮົານີ້ນະ ອາຈານຂຽນຈັ່ງຊີ້ໄດ້ບໍ່? R ລວມຂອງເຮົານີ້ນະ ເທົ່າກັບ R3 ມາບວກໃຫ້ກັບ R ຢູ່ນີ້ນະ R ສອງໂຕນີ້ນະ R ສອງໂຕນີ້ ເຮົາເອີ້ນວ່າ R12 ເນາະ ເພາະອາຈານໃສ່ R1 ແລ້ວກໍ R2 ໄດ້. ນີ້ຄືສົມຜົນທີສອງທີ່ອາຈານຈະຂຽນໄວ້ ເປັນສົມຜົນໃນການຊອກຫາ R ລວມເນາະ. ອາຈານຂຽນເປັນສົມຜົນທີສອງ ເນື່ອງຈາກວ່າໃນການຊອກຫາ R ລວມຫັ້ນ ອາຈານຍັງບໍ່ຮູ້ R12 ເທື່ອວ່າ R12 ເທົ່າກັບເທົ່າໃດ ເພາະວ່າມັນຕໍ່ຂະໜານກັນເນາະ ຕໍ່ຂະໜານກັນ. ຄັນມັນຕໍ່ຂະໜານກັນ ເຮົາກໍຕ້ອງໃຊ້ ຊອກມັນຈາກສູດຕໍ່ຂະໜານຫັ້ນ ກໍຄືຊອກ R12 ນີ້ຈາກສູດໃດ? ຈາກສູດໜຶ່ງສ່ວນ R ລວມ ກໍຄືໜຶ່ງສ່ວນ R12 ເນາະ ເທົ່າກັບໜຶ່ງສ່ວນ R1 ບວກໃຫ້ໜຶ່ງສ່ວນ R2 ເນາະ. ເຮົາຈະໄດ້ໜຶ່ງສ່ວນ R12 ຫັ້ນ ເທົ່າກັບ 1 ສ່ວນ 10 ບວກ 1 ສ່ວນ 15 ຄູນຮ່ວມ 30 ເນາະ. ເຮົາຈະໄດ້ໜຶ່ງສ່ວນ R12 ເທົ່າກັບ 3 ບວກ 2 ສ່ວນ 30. ສະນັ້ນເຮົາຈະໄດ້ R12 ຫັ້ນ ກາຍເປັນ 30 ສ່ວນ 5 ອອກຢູ່ 6 ໂອມ ອອກຢູ່ 6 ໂອມ. ໄດ້ ເຮົາແທນ R12 ໄດ້ ແທນ R12 ໃສ່ ແທນ R12 ທີ່ເຮົາໄດ້ມານະ ໃສ່ລົງໄປໃນສົມຜົນທີສອງ. ເມື່ອໃສ່ລົງໄປໃນສົມຜົນທີສອງ ເຮົາຈະໄດ້ຫຍັງ? ເຮົາຈະໄດ້ຄ່າຂອງ R ລວມ. R ລວມເທົ່າກັບ R3 R3 ກໍຄື 4 ໂອມຫັ້ນ. ໄດ້ ໂອ້ 4 ໂອມ 4 ໂອມບວກໃຫ້ R12 R12 ກໍຄື 6. ສະນັ້ນເຮົາຈະໄດ້ R ລວມຂອງເຮົາເທົ່າກັບເທົ່າໃດ? R ລວມຂອງເຮົາເທົ່າກັບ 10 ໂອມ. ເມື່ອໄດ້ R ລວມເທົ່າກັບ 10 ໂອມ ໄດ້ ເຮົາແທນ R ລວມໃສ່ສົມຜົນໜຶ່ງ. ເມື່ອເຮົາແທນ R ລວມໃສ່ສົມຜົນໜຶ່ງ ເຮົາຈະໄດ້ຫຍັງ? ເຮົາຈະໄດ້ກະແສໄຟຟ້າ I3 ກໍຄື I ລວມນັ້ນເອງເນາະ ເທົ່າກັບ U ລວມສ່ວນໃຫ້ R ລວມ ເຊິ່ງ U ລວມແມ່ນ 12 ໂວນ ຕາມຮູບໄດ໋ 12 ໂວນສ່ວນ 10 ຈະອອກຢູ່ 1.2 ແອມແປ. ນີ້ຄືຄ່າຂອງ I3 ເທົ່າກັບ 1.2 ແອມແປ. ໄດ້ ຄຳຕອບແມ່ນ 1.2 ແອມແປ. ນີ້ຄືກະແສໄຟຟ້າທີ່ແລ່ນຜ່ານເຄື່ອງຕ້ານ 4 ໂອມ ເທົ່າກັບ 1.2 ແອມແປ. ຄຳຕອບແມ່ນຂໍ້ B ໄດ້ ນັ້ນຄືຂໍ້ທີ 5 ນະ. ອັນນີ້ຂໍ້ທີ 6 ຂໍ້ທີ 7 ເປັນທິດສະດີເນາະ ເປັນທິດສະດີ. ຂໍ້ທີ 6 ແມ່ນກໍລະນີໃດລຸ່ມນີ້ສາມາດເຮັດໃຫ້ເກີດກະແສໄຟຟ້າສະທ້ອນໄດ້? ກະແສໄຟຟ້າຈະເກີດຈາກການເຄື່ອນທີ່ຂອງທ່ອນແມ່ເຫຼັກຢູ່ໃນ ຢູ່ໃນສາຍນຳທີ່ເປັນກົດລວດເນາະ. ຊັ້ນແລ້ວຊອກເບິ່ງດູ ມີບໍ່? ກໍລະນີໃດຮູບນີ້ສາມາດເຮັດໃຫ້ເກີດກະແສໄຟຟ້າສະທ້ອນ. ໂອເຄ ອັນຂໍ້ A ແມ່ນທ່ອນແມ່ເຫຼັກວາງໃນກໍສາຍ, ຂໍ້ B ແມ່ນສາຍນຳສື່ວາງໃນຖົງແມ່ເຫຼັກ, ຂໍ້ C ກໍສາຍ ອັນນີ້ກໍສາຍເດີ ວາງໃນຖົງແມ່ເຫຼັກ ບໍ່ໄດ້. ໂອເຄ ຂໍ້ D ທ່ອນແມ່ເຫຼັກເຄື່ອນທີ່ເຂົ້າອອກໃນກໍສາຍ. ຄຳຕອບນີ້ເປັນຄຳຕອບທີ່ຖືກ. ຄືກະແສໄຟຟ້າສະທ້ອນຈະເກີດຂຶ້ນກໍຕໍ່ເມື່ອທ່ອນແມ່ເຫຼັກເຄື່ອນທີ່ໃນບໍລິເວນທີ່ມີກໍສາຍ, ເຄື່ອນທີ່ໃນບໍລິເວນຂອງກໍສາຍ ຫຼື ກະແສໄຟຟ້າສະທ້ອນຈະເກີດຂຶ້ນກໍຕໍ່ເມື່ອກໍສາຍຫັ້ນມີການເຄື່ອນທີ່ໃນບໍລິເວນທີ່ມີແມ່ເຫຼັກນະ. ສະນັ້ນຄຳຕອບແມ່ນຂໍ້ D ເດີ. ກໍສາຍ ຫຼືວ່າທ່ອນແມ່ເຫຼັກຕ້ອງເຄື່ອນທີ່ໄດ້. ຄືນີ້ນີ້ ວາງກໍສາຍໃນຖົງແມ່ເຫຼັກນີ້ ວາງກໍສາຍໃນຖົງແມ່ເຫຼັກ ວາງລ້າໆ ໂດຍທີ່ບໍ່ໄດ້ເຄື່ອນທີ່ນະ ຈະບໍ່ເຮັດໃຫ້ເກີດກະແສໄຟຟ້າສະທ້ອນ. ເພາະສະນັ້ນແລ້ວຄຳຕອບຂໍ້ C ນີ້ຜິດ. ເຂົ້າໃຈບໍ່? ໄດ້ ທ່ອນແມ່ເຫຼັກວາງໃນກໍສາຍ ເອົາທ່ອນແມ່ເຫຼັກໄປວາງໃນກໍສາຍລ້າໆນີ້ນະ ກໍບໍ່ເກີດກະແສໄຟຟ້າສະທ້ອນເຊັ່ນກັນນະ. ໄປວາງໄວ້ລ້າໆບໍ່ເກີດ, ຕ້ອງເຮັດໃຫ້ທ່ອນແມ່ເຫຼັກເຄື່ອນທີ່ຈຶ່ງຈະເກີດ. ເພາະສະນັ້ນແລ້ວຄຳຕອບຂໍ້ A ມັນຜິດນະ. ຄືຂໍ້ B ນີ້ ສາຍນຳສື່ວາງໃນຖົງແມ່ເຫຼັກ ອັນນີ້ແຫ້ງແລ້ວເລີຍ, ແຫ້ງເຕັກ ບໍ່ເກີດກະແສໄຟຟ້າເນາະ. ໄດ້ ອັນນັ້ນຄືຂໍ້ທີຫົກ. ບາດນີ້ຂໍ້ທີເຈັດ ປົກກະຕິສົ້ນ S ຂອງເຂັມທິດຊີ້ໄປທາງທິດໃດຂອງໂລກ? ສົ້ນ S ຂອງເຂັມທິດຊີ້ໄປທາງທິດໃດຂອງໂລກ? ໂອ້ໂຫ ເຂັມທິດນີ້ນະ ເປັນອຸປະກອນທີ່ໃຊ້ໄວ້ເບິ່ງທິດເໜືອທິດໃຕ້ຂອງໂລກເນາະ, ໂດຍທີ່ຂົ້ວ N ນີ້ນະ ຈະຊີ້ໄປທາງທິດເໜືອຂອງໂລກ ແລະ ຂົ້ວ S ຈະຊີ້ໄປທາງທິດໃຕ້ຂອງໂລກ. ເພາະສະນັ້ນແລ້ວ ຂົ້ວ S ຈະຕ້ອງຊີ້ໄປທາງທິດໃຕ້ຂອງໂລກ. ຄຳຕອບຄືຂໍ້ B ນັ້ນຄືຂໍ້ທີເຈັດນະ. ໂອເຄ ໄປເບິ່ງຂໍ້ທີແປດ. ຂໍ້ທີແປດ ຄ່າມີຜົນຂອງໄຟຟ້າກະແສສະຫຼັບເທົ່າກັບ 2 ຮາກ 2 ແອມແປ ຄ່າກະແສໄຟຟ້າສູງສຸດມີຄ່າເທົ່າໃດ? ໂອເຄ ຄຳຕອບ ອັນນີ້ງ່າຍເນາະ, ກໍຈະໃຫ້ຄ່າມີຜົນຂອງໄຟຟ້າກະແສສະຫຼັບເທົ່າກັບ 2 ຮາກ 2. ຄ່າມີຜົນໝາຍເຖິງ I ຫ້ອຍ RMS ເດີ I ຫ້ອຍ RMS ໄດ້ ນີ້ ຄ່າມີຜົນແມ່ນເທົ່າກັບ 2 ຮາກ 2 ກໍຈະຖາມຫາຄ່າສູງສຸດ. ຄ່າສູງສຸດໝາຍເຖິງ I max, I max ວ່າມັນເທົ່າເທົ່າໃດ? ເຮົາມີສູດການພົວພັນກໍຄື I ມີຜົນເທົ່າກັບ I max ສ່ວນຮາກ 2 ຕົວະ. ໄດ້ ເຮົາຖອນເອົາ I max ຈາກສູດນີ້, I max ຈາກສູດນີ້ຈະເທົ່າກັບ I ມີຜົນ ກໍຄື I RMS ຄູນດ້ວຍຮາກ 2 ແທນເຂົ້າໄປ. I max ຂອງເຮົາຈະເທົ່າກັບ I ມີຜົນແມ່ນ 2 ຮາກ 2 ແລ້ວມາຄູນດ້ວຍຮາກ 2 ເນາະ, ເຮົາຈະໄດ້ I max ເຮົາຈະໄດ້ I I max ເທົ່າກັບ 4 ແອມແປ, I max ເທົ່າກັບ 4 ແອມແປ. ຄຳຕອບແມ່ນຂໍ້ C ເນາະ. ໄດ້ 4 ຕົວະ ໄລ່ເປັນຕົວນີ້ 2 ຮາກ 2 ຄູນ 2 ຮາກ 2 ນີ້ນະ ອອກ 2, 2 ໄປຄູນ 2 ໄດ້ 4 ແມ່ນຕາ ອອກ 2 ໄດ້ນີ້ນະ. ເຮົາອີງໃສ່ຄຸນລັກສະນະຕົວໃດ? ຮາກຂັ້ນສອງຂອງ A ຄູນໃຫ້ຮາກຂັ້ນສອງຂອງ A ໄດ້ ຈະໄດ້ຫຍັງ? ຈະໄດ້ຮາກຂັ້ນສອງຂອງ A ກຳລັງສອງ ໄດ້ ຮາກກັບກຳລັງຕັດກັນຈະເຫຼືອ A ໄດ້. ສະນັ້ນແລ້ວ ຮາກຂັ້ນສອງຂອງ 2 ກັບຮາກຂັ້ນສອງຂອງ 2 ກໍຈະເທົ່າກັບຮາກຂັ້ນສອງຂອງ 2 ທັງໝົດກຳລັງສອງ ໄດ້ ຮາກກັບກຳລັງຕັດກັນຈະເຫຼືອ 2 ສະແດງວ່າທັງກ້ອນນີ້ນະ ອອກຢູ່ 2, 2 ໄປຄູນໃສ່ກັບ 2 ກໍຈະກາຍເປັນ 4 ໄດ້ນະ ເປັນຈັ່ງຊີ້ ນີ້ນະ ອັນນັ້ນຄືຂໍ້ແປດ. ວັນນີ້ເບິ່ງຂໍ້ທີເກົ້າ, ຂໍ້ທີເກົ້າຍັງຢູ່ໃນໄຟຟ້າກະແສສະຫຼັບຢູ່ເນາະ. ຂໍ້ທີເກົ້າເພິ່ນບອກວ່າ ກະແສໄຟຟ້າສະຫຼັບໜຶ່ງມີສົມຜົນກະແສໄຟຟ້າທັນທີຕາມເວລາແມ່ນ I ເທົ່າກັບ 5 ຮາກ 2 ຊິນ 314 T ຫົວໜ່ວຍເປັນແອມແປ, ຄວາມຖີ່ມີຄ່າເທົ່າກັບເທົ່າໃດ? ຖາມຫາຄວາມຖີ່ຂອງໄຟຟ້າກະແສສະຫຼັບເນາະ. ໂອເຄ ເພິ່ນໃຫ້ຂໍ້ມູນກໍຄືເພິ່ນໃຫ້ສົມຜົນຂອງກະແສໄຟຟ້າທີ່ປ່ຽນແປງຕາມເວລາເນາະ ຕາມສົມຜົນນີ້ 5 ຮາກ 2 ຊິນ 314 T ແລະ ມີຫົວໜ່ວຍເປັນແອມແປ. ໂອເຄ ຊອກຫາຄວາມຖີ່, ຊອກຫາຄວາມຖີ່, ຄວາມຖີ່ເປັນຕົວ F ຕົວະ. ໄດ້ ຈາກສູດຫຍັງລະ? ສູດຕົວ F ນະ F ເທົ່າກັບໂອເມກາສ່ວນ 2 ປີ ຍັງຈື່ຕົວະ. ໄດ້ ເພາະມັນມີສູດຫຍັງ? ສູດໂອເມກາເທົ່າກັບ 2 ປີ F. ສະນັ້ນແລ້ວ F ຈະເທົ່າໂອເມກາສ່ວນ 2 ປີ. ໄດ້ ຈາກສົມຜົນເຂົາຈະໃຫ້ຫຍັງລະ? ຈາກສົມຜົນເຂົາຈະໃຫ້ ນີ້ຄື I max ເບິ່ງໃຫ້ມັນຖືກ ແລະ ນີ້ຄືໂອເມກາ ແມ່ນບໍ່? ເຮົາທຽບໃສ່ກັບສົມຜົນທົ່ວໄປຂອງໄຟຟ້າກະແສສະຫຼັບ ກໍຄື I ເທົ່າກັບຫຍັງ? I ເທົ່າກັບ I max ຊິນໂອເມກາ T. ໄດ້ ເມື່ອເຮົາທຽບສຳປະສິດ ເຮົາຈະເຫັນວ່າ ເຮີ້ຍ ອັນນີ້ນະຄືຄ່າຂອງໂອເມກາເນາະ ແລະ ອັນນີ້ນະຄືຄ່າຂອງ I max ຊີ້ນະ. ໄດ້ນະ. ນັ້ນແລ້ວເຮົາໄດ້ໂອເມກາເທົ່າກັບເທົ່າໃດ? ເຮົາໄດ້ໂອເມກາເທົ່າກັບ 314. ແລ້ວເມື່ອເຮົາແທນໃສ່ສູດ ເຮົາຈະໄດ້ F ເທົ່າກັບ 314 ສ່ວນໃຫ້ 2 ຄູນໃຫ້ປີ ປີແມ່ນ 3.14 ເນາະ. ລອງໄປຄູນເບິ່ງ ຄຳຕອບຂໍ້ນີ້ F ຈະອອກຢູ່ 50 ເຮີດເນາະ. F ຈະອອກຢູ່ 50 ເຮີດ. ຄຳຕອບແມ່ນຂໍ້ A ເນາະ. ໂອເຄ ໄປຕໍ່ ຕໍ່ເລື້ອຍໆ. ຂໍ້ທີ 10 ຂໍ້ທີ 10 ຍັງຢູ່ໃນໄຟຟ້າກະແສສະຫຼັບຄືເກົ່າ ແຕ່ວ່າເວລານີ້ນີ້ ຂໍ້ນີ້ນີ້ເພິ່ນໃຫ້ສົມຜົນຂອງຜົນລົບມາເນາະ. ສົມຜົນຂອງຜົນລົບໄຟຟ້າກະແສສະຫຼັບຕາມເວລາແມ່ນ U ເທົ່າກັບ 220 ຮາກ 2 ຊິນ 100 ປີ T ຄ່າມີຜົນແມ່ນເທົ່າໃດ? ໂອເຄ ຂໍ້ນີ້ນີ້ໃຫ້ສົມຜົນຂອງຜົນລົບເນາະ. ສົມຜົນຂອງຜົນລົບກໍຄື U ເທົ່າກັບ 220 ຮາກ 2 ຊິນຫຍັງ? ຊິນ 100 ປີ T ຫົວໜ່ວຍເປັນໂວນ. ອ້າຍຖາມຫາຫຍັງ? ຊອກຫາຄ່າມີຜົນຂອງມັນ. ຄ່າມີຜົນກໍຄື U RMS ວ່າມັນເທົ່າກັບເທົ່າໃດເນາະ. ເຊິ່ງເຮົາມີສູດການພົວພັນຕໍ່ ສູດການພົວພັນລະຫວ່າງ U RMS U RMS ເທົ່າກັບຫຍັງ? ເທົ່າກັບ U max ສ່ວນໃຫ້ຮາກຂັ້ນສອງຂອງ 2. ໄດ້ ເບິ່ງອອກຕົວະ ເບິ່ງອອກຕົວະ ນີ້ຄື U max ນະ. ໄດ້ ແລະ ນີ້ຄືໂອເມການະ. ສະນັ້ນແລ້ວ U max ເຮົາເທົ່າກັບເທົ່າໃດ? U max ຂອງເຮົາເທົ່າກັບ 220 ຮາກ 2 220 ຮາກ 2 ມາສ່ວນກັບຮາກ 2 ຮາກ 2 ກັບຮາກ 2 ຕັດກັນ ຈະເຫຼືອຄ່າ U RMS ຢູ່ 220 ໂວນ. ຄຳຕອບຄືຂໍ້ D ນະ. ຄຳຕອບຄືຂໍ້ D ນັ້ນຄືຂໍ້ທີ 10. ຂໍ້ທີ 11 ຂໍ້ 11 ເປັນໝໍ້ແປງໄຟຟ້າ. ໝໍ້ແປງໄຟຟ້າ ເພິ່ນວ່າໝໍ້ແປງໄຟຟ້າໜ່ວຍໜຶ່ງສາມາດແປງຜົນລົບໄຟຟ້າຈາກ 220 ໂວນໃຫ້ເປັນ 12 ໂວນ ກໍສາຍຕົ້ນມີ 440 ຮອບ ກໍສາຍສຳຮອງມີຄ່າເທົ່າໃດ? ກຳນົດຂໍ້ມູນໃສ່ກ່ອນ. ເຮົາມີ U1 ເທົ່າກັບ 220 ໂວນ, ເຮົາມີ U2 ເທົ່າກັບ 12 ໂວນ ແລະ ເຮົາມີຈຳນວນຮອບຂອງກໍສາຍຕົ້ນແມ່ນ 420 ໂວນ. ຊອກຫາຈຳນວນຮອບຂອງກໍສາຍສຳຮອງວ່າເທົ່າກັບເທົ່າໃດ? ຈາກສູດ U1 ສ່ວນ U2 ເທົ່າ N1 ສ່ວນ N2 ຖອນເອົາ N2 ໄດ້ຫຍັງ? ຖອນເອົາ N2 ໄດ້ N1 U2 ສ່ວນໃຫ້ U1 ແທນຄ່າ N1 ແມ່ນ ມາແທນຄ່າໃສ່ຂ້າງນີ້ຊະ ແທນຄ່າໃສ່ຂ້າງນີ້ຊະ ເຮົາຈະໄດ້ N2 ເທົ່າກັບ N1 N1 ແມ່ນ 440 440 ໄປຄູນໃຫ້ U2 U2 ແມ່ນ 12 ເນາະ 12 ມາສ່ວນໃຫ້ 220 240 ຫານ 220 ຈະອອກຢູ່ 2 2 ໄປຄູນ 12 ເຮົາຈະໄດ້ N2 ເທົ່າກັບ 24 ໂວນ. ຄຳຕອບຄືຂໍ້ B ໄດ້. ໂອເຄ ຕໍ່ໄປຂໍ້ທີ 12 ຂໍ້ທີ 12 ເປັນທິດສະດີ ເຂົາເຈົ້າວ່າ ເມື່ອປະສົມແສງສີພື້ນຖານ ໄດ້ ເມື່ອປະສົມແສງສີພື້ນຖານ ເຂົ້າດ້ວຍກັນ ເຂົ້າກັນດ້ວຍປະລິມານທີ່ເທົ່າກັນ ສຳຄັນຄືປະລິມານທີ່ເທົ່າກັນ ປະສົມແສງສີພື້ນຖານເຂົ້າກັນດ້ວຍປະລິມານທີ່ເທົ່າກັນ ແລະ ປະລິມານທີ່ເທົ່າໆກັນ ຈະໄດ້ແສງສີໃດ? ຄຳຕອບຄືຈະໄດ້ແສງສີຂາວເນາະ ຄຳຕອບຄືຈະໄດ້ແສງສີຂາວ. ໂອເຄ ໄປຕໍ່ຂໍ້ທີ 13 ຂໍ້ທີ 13 ໄປເວົ້າເລື່ອງເລນແລ້ວໄດ໋ບັດນີ້ເນາະ ເລນລະ. ເພິ່ນວາງວັດຖຸຈິງຫ່າງຈາກເລນສວດໄລຍະ 5 ຊັງຕີແມັດ. ໂອເຄ ນີ້ຄືໄລຍະວັດຖຸເນາະ ໄລຍະວັດຖຸ S ເທົ່າກັບ 5 ຊັງຕີແມັດນີ້ນະ ເນາະ ເຮັດໃຫ້ເກີດຮູບຈິງໃຫຍ່ກວ່າວັດຖຸສອງເທົ່າ. ໂອ້ ໄດ້ຮູບ ຮູບກໍຄື A ຂີດ B ຂີດ ໃຫຍ່ກວ່າວັດຖຸສອງເທົ່າ ສະແດງວ່າມັນເທົ່າກັບສອງເທື່ອຂອງ AB ເນາະ ໄລຍະສຸມຂອງເລນມີເທົ່າໃດ? ໂອ້ ຊອກຫາ F ຈາກສູດໃດລະໃນການຊອກຫາ F? ຈາກສູດໃດ? ເຮົາມີສູດໜຶ່ງສ່ວນ F ເທົ່າກັບໜຶ່ງສ່ວນ S ບວກໃຫ້ໜຶ່ງສ່ວນ S ຂີດ ອັນຕາ ໄດ້ ນີ້ນະ ໃນນັ້ນ ໃນການຈະຊອກຫາໄລຍະສຸມກໍຄືຊອກຫາ F ຫັ້ນ ເຮົາຕ້ອງມີ S ຂີດກ່ອນເນາະ ສະນັ້ນເຮົາຕ້ອງໄປຊອກຫາ S ຂີດກ່ອນ. ຊອກ S ຂີດຈາກໃສລະ? ຈາກເຮົາມີສູດການພົວພັນທາງນີ້ A ຂີດ B ຂີດ ສ່ວນ AB ເທົ່າກັບລົບ S ຂີດ ສ່ວນ S ເທົ່າກັບລົບ S ຂີດ ສ່ວນ S ເນາະ. ໃນນັ້ນ A ຂີດ B ຂີດ ເທົ່າກັບສອງເທື່ອຂອງ AB ນີ້ຄືຄ່າຂອງ A ຂີດ B ຂີດ ເທົ່າກັບສອງເທື່ອຂອງ AB ແລ້ວມາຫານຕື່ມ AB ອີກນະ ຈະເທົ່າກັບ S ສ່ວນໃຫ້ຫຍັງ? ສ່ວນໃຫ້ຫ້າເນາະ. A ກັບ B AB ທັງເທິງກັບ AB ທັງລຸ່ມຕັດກັນ ຈະເຫຼືອສອງ ສອງເທົ່າກັບ S ຂີດເນາະ ສອງເທົ່າກັບ S ຂີດສ່ວນຫ້ານະ. ສະນັ້ນເຮົາຈຶ່ງໄດ້ S ຂີດເຮົາເທົ່າກັບ ໂອ້ ຂໍໂທດ ນີ້ຢູ່ຕິດລົບ ນີ້ຄືຕິດລົບ S ຂີດຂອງເຮົາເທົ່າກັບລົບເທົ່າໃດ? ລົບ 10 ຊັງຕີແມັດ. ໂອ້ ສະແດງວ່າຮູບນີ້ເປັນຮູບລວງເດ້ນີ້ເນາະ ຮູບມີຂະໜາດໃຫຍ່ກວ່າວັດຖຸເປັນຮູບລວງ. ໂອເຄ ໄປຕໍ່ ເຮົາແທນ S ຂີດ ເຮົາແທນ S ຂີດໃສ່ສົມຜົນທີໜຶ່ງ ແທນ S ຂີດໃສ່ສົມຜົນທີໜຶ່ງ ເຮົາຈະໄດ້ໜຶ່ງສ່ວນ F ເທົ່າກັບໜຶ່ງສ່ວນ S S ແມ່ນຫ້ານະ S ແມ່ນຫ້າ ລົບໃຫ້ໜຶ່ງສ່ວນ S ຂີດ S ຂີດ ປົກກະຕິຈະບວກໃຫ້ໜຶ່ງສ່ວນ S ຂີດ ແຕ່ວ່າ S ຂີດຈະອອກຢູ່ S ຂີດແມ່ນຕິດລົບເນາະ ສະນັ້ນແລ້ວລົບເລີຍ ລົບໃຫ້ໜຶ່ງສ່ວນ 10 ຄູນຮ່ວມ 10 ເນາະ ຄູນຮ່ວມ 10 ເຮົາຈະໄດ້ໜຶ່ງສ່ວນ F ເທົ່າກັບສອງ ສອງລົບໜຶ່ງແລ້ວມາສ່ວນ 10 ເນາະ ສະແດງວ່າ F ຂອງເຮົາເທົ່າກັບ 10 ຊັງຕີແມັດ. ໂອເຄ F ອອກເປັນຄ່າບວກ ແນ່ນອນຢູ່ແລ້ວເນາະ ເລນດັ່ງກ່າວເປັນເລນສວດ F ຈະຕ້ອງອອກເປັນຄ່າບວກ. ອັນນັ້ນເປັນຂໍ້ທີ 13 ໄປເບິ່ງຂໍ້ທີ 14 ເຫຼືອສອງຂໍ້ສຸດທ້າຍ ຂໍ້ທີ 14 ກັບຂໍ້ທີ 15 ເນາະ. ຂໍ້ທີ 14 ແມ່ນເລນລຸບມີໄລຍະສຸມ 12 ຊັງຕີແມັດ ວາງໄວ້ຫ່າງຈາກວັດຖຸໄລຍະ 6 ຊັງຕີແມັດ ຮູບທີ່ເກີດຂຶ້ນຫ່າງ ຮູບທີ່ເກີດຂຶ້ນຫ່າງຈາກໄລຍະເທົ່າໃດ? ຫ່າງຈາກເລນໄລຍະເທົ່າໃດເນາະ? ຕ້ອງຫ່າງຈາກເລນ. ໂອເຄ ຂໍ້ມູນເຮົາມີເລນລຸບມີໄລຍະສຸມ 12 ຊັງຕີແມັດ ສະແດງວ່າອັນນີ້ຄືຄ່າຂອງ F F ເທົ່າກັບ 12 ຊັງຕີແມັດເນາະ ວາງໄວ້ຫ່າງຈາກວັດຖຸໄລຍະ 6 ຊັງຕີແມັດ. ໂອເຄ ສະແດງວ່າອັນນີ້ແມ່ນໄລຍະຈາກເລນຫາວັດຖຸແມ່ນ 6 ຊັງຕີແມັດ. ຮູບທີ່ເກີດຂຶ້ນຫ່າງຈາກເລນເທົ່າໃດ? ໂອເຄ ຖາມຫາ S ຂີດວ່າມັນເທົ່າກັບເທົ່າໃດເນາະ. ຢ້ຳໜ້ອຍໜຶ່ງ ໃນການກຳນົດຂໍ້ມູນຂອງເລນທີ່ເປັນເລນລຸບເນາະ ໄລຍະສຸມນີ້ນະ ຕ້ອງໃສ່ເປັນຕິດລົບ. ເວລາເຮົາໄປແທນ ເຮົາໄປແທນຕິດລົບເດີ. ເວລາເຮົາໄປແທນ ເຮົາກໍແທນຕິດລົບ. ໂອເຄ ຊອກຫາໄລຍະສຸມ ຊອກຫາ S ຂີດຈາກສູດ ຈາກສູດໜຶ່ງສ່ວນ F ເທົ່າກັບໜຶ່ງສ່ວນ S ບວກໃຫ້ໜຶ່ງສ່ວນ S ຂີດນະ ແທນຄ່າ F ແມ່ນລົບ 12 ເດ້ ຕິດລົບຢູ່ນີ້ເລີຍເນາະ ລົບ 12 ເທົ່າກັບໜຶ່ງສ່ວນ S S ແມ່ນຫົກ ບວກໃຫ້ S ຂີດ. ໂອເຄ ຍ້າຍຕົວເລກມາຫາຕົວເລກເນາະ ຍ້າຍໜຶ່ງສ່ວນຫົກມາເປັນລົບໜຶ່ງສ່ວນຫົກ ເທົ່າກັບໜຶ່ງສ່ວນ S ຂີດ. ໂອເຄ ໄດ້ຫຍັງນີ້? ອາຈານມາຂຽນຕໍ່ຢູ່ເບື້ອງນີ້ກໍແລ້ວກັນ. ໄດ້ ອາຈານໃຊ້ສີ ໂອເຄ ສີນີ້ແທນ. ໄດ້ ໄລ່ຕົວນີ້ຄູນຮ່ວມ 12 ຄູນຮ່ວມ 12 ກໍຈະໄດ້ເປັນລົບໜຶ່ງ ລົບໜຶ່ງ ລົບສອງເນາະ ສ່ວນຫຍັງ? ສ່ວນ 10 12 ເນາະ ເທົ່າກັບໜຶ່ງສ່ວນ S ຂີດ. ໄດ້ເບື້ອງເທິງເປັນ -3/12 ເທົ່າກັບ 1 ສ່ວນ s ຂີດເນາະ. ຖອນເອົາ s ຂີດຈະເທົ່າກັບ -4 ຊັງຕີແມັດ ແມ່ນບໍ່? ນີ້ຄືໄລຍະຮູບນະ. s ຂີດອອກລົບ s ຂີດອອກ -4 ຊັງຕີແມັດ ມີເຄື່ອງໝາຍຕິດລົບ ສະແດງວ່າຫຍັງ? ສະແດງວ່າຮູບດັ່ງກ່າວເປັນຮູບລວງເນາະ. ຮູບດັ່ງກ່າວເປັນຮູບລວງ ແລະ ເກີດຢູ່ຫຼັງເລນເນາະ ຫຼັງເລນ ແລະ ເປັນຮູບລວງທີ່ຫ່າງຈາກເລນຢູ່ໄລຍະ 4 ຊັງຕີແມັດ. ສະແດງວ່າມັນຫ່າງຈາກເລນຢູ່ໄລຍະ 4 ຊັງຕີແມັດເນາະ. ຮູບນັ້ນເປັນຮູບລວງ ຫ່າງຈາກເລນໄລຍະ 4 ຊັງຕີແມັດ. ໂອເຄ ສະນັ້ນຄຳຕອບແມ່ນຂໍ້ A ເດີ A. ຄືຂໍ້ A ນີ້ເຂົາເຈົ້າຕອບສະເພາະແຕ່ຂະໜາດເນາະ ຂະໜາດກໍຄືເປັນໄລຍະຫ່າງຈາກຮູບຫາເລນນັ້ນແຫຼະ ແມ່ນ 4 ຊັງຕີແມັດເນາະ. ຄືເຄື່ອງໝາຍລົບນີ້ນະ ເຂົາເຈົ້າບໍ່ໄດ້ຈັບໄປຕອບເນາະ ເພາະເຄື່ອງໝາຍລົບດັ່ງກ່າວນະ ເປັນເຄື່ອງໝາຍທີ່ຊ່ວຍບອກເຮົາໃຫ້ຮູ້ວ່າ ເຮີ້ຍ ຮູບດັ່ງກ່າວເປັນຮູບລວງເດີ ຊື່ໆເນາະ. ແຕ່ວ່າໄລຍະທີ່ມັນຫ່າງຈາກເລນຫັ້ນນະ ກໍແມ່ນ 4 ຊັງຕີແມັດຫັ້ນແຫຼະເນາະ. ໂອເຄ ນັ້ນຄືຂໍ້ທີ 14. ມາເບິ່ງຂໍ້ສຸດທ້າຍ ຂໍ້ທີ 15. ຂໍ້ທີ 15 ນີ້ເປັນທິດສະດີ ແລະ ເປັນທິດສະດີທີ່ມັກອອກຕະຫຼອດເນາະ. ເຂົາເຈົ້າວ່າ ສຳລັບຄົນສາຍຕາປົກກະຕິ ເບິ່ງເຫັນວັດຖຸໄດ້ຊັດເຈນໃກ້ສຸດໄລຍະເທົ່າໃດ? ຖ້າຫາກວ່າໄລຍະເບິ່ງເຫັນຊັດເຈນໃກ້ສຸດ ລະໃຫ້ຕອບວ່າ 25 ຊັງຕີແມັດເນາະ. ແຕ່ຖ້າເປັນໄລຍະເບິ່ງເຫັນໄກສຸດ ໃຫ້ເຮົາຕອບວ່າຢູ່ອະສົງໄຂເນາະ. ນັ້ນຄືເລື່ອງເລນເນາະ ມີຢູ່ສາມຂໍ້ທີ່ເພິ່ນອອກເລື່ອງເລນ. ໂອເຄ ນັ້ນ ອັນນີ້ແມ່ນວິດີໂອທີ່ແກ້ບົດສອບເສັງເນາະ ຈົບຊັ້ນ ມ.4 ສົກຮຽນ 2019-2020 ເນາະ ກະບໍ່ຍາກ ກະງ່າຍໆ. ໂອເຄ ເຮົາຈົບສ່ຳນີ້ເນາະ.